ໃນວັນທີ 12 ມິຖຸນາ 2025, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ໃນນັ້ນໄດ້ຍົກໃຫ້ເຫັນສະພາບລວມ, ເຊິ່ງນັບແຕ່ປີ 1987 ພັກ ແລະ ລັດຖະບານໄດ້ເລີ່ມປະຕິບັດນະໂຍບາຍປ່ຽນແປງໃໝ່ ໂດຍເປີດຮັບການລົງທຶນຂອງພາກເອກະຊົນເຂົ້າມາໃນການພັດທະນາເສດຖະກິດ, ແນໃສ່ດຶງດູດການລົງທຶນ, ບົດຮຽນ, ປະສົບການ, ເຕັກໂນໂລຊີ ແລະ ການເຂົ້າເຖິງຕະຫຼາດ ເພື່ອພັດທະນາຂະແໜງການພະລັງງານທີ່ເຮົາມີທ່າແຮງ. ດ້ວຍເຫດນີ້, ລັດຖະບານຈຶ່ງໃຫ້ນະໂຍບາຍສົ່ງເສີມພິເສດຫຼາຍຢ່າງ ເປັນຕົ້ນ ໃຫ້ນະໂຍບາຍຍົກເວັ້ນພາສີ, ຜ່ອນຜັນດ້ານອາກອນກຳໄລ ແລະ ອາກອນປະເພດອື່ນໆ ເພື່ອໃຫ້ໂຄງການມີຜົນຕອບແທນສູງສຸດ, ອະນຸຍາດໃຫ້ຜູ້ຮັບເໝົານຳເຂົ້າແຮງງານຕ່າງປະເທດ ໃນໄລຍະດຳເນີນການກໍ່ສ້າງ. ການໃຫ້ນະໂຍບາຍພິເສດດັ່ງກ່າວ ໄດ້ສ້າງຄວາມເພິ່ງພໍໃຈໃຫ້ແກ່ຜູ້ພັດທະນາ ແລະ ຜູ້ສະໜອງທຶນ, ລວມທັງນະໂຍບາຍເປີດເສລີໃຫ້ຂາຍໄຟໄປຕ່າງປະເທດ, ເພາະເວລານັ້ນລາວເຮົາກໍບໍ່ທັນມີຄວາມຕ້ອງການຊົມໃຊ້ໄຟຟ້າຫຼາຍ. ປະຕິຮູບລະບົບການເງິນ ແລະ ການບໍລິຫານລາຍຮັບລາຍຈ່າຍດ້ານພະລັງງານໃຫ້ມີຄວາມໂປ່ງໃສ, ໂດຍສ້າງລະບົບຄຸ້ມຄອງທັນສະໄໝ ເພື່ອຕິດຕາມ ແລະ ຄວບຄຸມການເກັບລາຍຮັບ, ຕິດຕາມລາຍຈ່າຍ ຈາກການຊື້ ແລະ ການຂາຍພະລັງງານໃນຕະຫຼາດພາຍໃນ ແລະ ສົ່ງອອກ. ເປີດເຜີຍສັນຍາໂຄງການລົງທຶນດ້ານພະລັງງານໃຫ້ໜ່ວຍງານທີ່ເຮັດບົດບາດຕິດຕາມ, ກວດກາສັນຍາໂຄງການທີ່ລັດຖະບານ ແລະ ສະພາແຫ່ງຊາດຕົກລົງເຫັນດີເປັນເອກະພາບ. ເພີ່ມທະວີ ແລະ ເພີ່ມຄວາມເຂັ້ມງວດໃນການປະຕິບັດວຽກງານກວດສອບ ແລະ ກວດກາໃນຂົງເຂດໂຄງການຜະລິດ ແລະ ຈຳໜ່າຍພະລັງງານ. ເຈັດ, ປະຕິຮູບລັດວິສາຫະກິດໄຟຟ້າລາວ ແລະ ບໍລິສັດທີ່ຂຶ້ນກັບ ໃຫ້ມີຄວາມຄືບໜ້າໄວຂຶ້ນ ຕາມແຜນຂອງຄະນະປະຕິຮູບລັດວິສາຫະກິດທີ່ລັດຖະບານໄດ້ຮັບຮອງ ເປັນຕົ້ນ ແຜນປັບປຸງພາຍໃນ, ໂດຍສະເພາະການຫຼຸດລາຍຈ່າຍ, ຫຼຸດການສູນເສຍພະລັງງານ, ຫຼຸດພະນັກງານ, ປັບປຸງລະບົບບັນຊີການເງິນ, ແກ້ໄຂບັນຫາຄວາມບໍ່ໂປ່ງໃສ. ນະໂຍບາຍພິເສດດັ່ງກ່າວໄດ້ເປັນສິ່ງຈູງໃຈໃຫ້ນັກລົງທຶນເຂົ້າມາພັດທະນາພະລັງງານໄຟຟ້ານ້ຳຕົກ, ຈົນເກີດມີໂຄງການພັດທະນາເຂື່ອນໄຟຟ້າຈຳນວນທັງໝົດ 109 ໂຄງການ, ດັ່ງທີ່ເຫັນໃນປັດຈຸບັນ. ຕົກມາສູ່ຍຸກປັດຈຸບັນ, ສະພາບມີການປ່ຽນແປງເຊັ່ນ ແຫຼ່ງຊັບພະຍາກອນທີ່ສາມາດພັດທະນາເຂື່ອນໄຟຟ້າແມ່ນຫຼຸດໜ້ອຍລົງ, ນັກລົງທຶນພາຍໃນ ແລະ ຕ່າງປະເທດສົນໃຈມາພັດທະນາຫຼາຍຂຶ້ນ, ເຖິງຂັ້ນຍາດແຍ່ງກັນເພື່ອພັດທະນາໂຄງການ ແລະ ສົ່ງອອກໄຟຟ້າໄປຕ່າງປະເທດໂດຍກົງ ແລະ ຕ້ອງລົງທຶນກໍ່ສ້າງສາຍສົ່ງຂ້າມຊາຍແດນໄປເອງ. ຖ້າລັດຖະບານຈະສືບຕໍ່ນຳໃຊ້ນະໂຍບາຍຄືສະໄໝເປີດປະເທດໃໝ່ໆເມື່ອ 40 ປີກ່ອນ, ກໍຈະໄດ້ຮັບຜົນປະໂຫຍດບໍ່ສົມຄູ່ກັບທ່າແຮງດັ່ງກ່າວ. ບວກກັບປັດຈຸບັນລັດຖະບານຕ້ອງໄດ້ຂຸດຄົ້ນລາຍຮັບຈາກທຸກທ່າແຮງ, ກໍຄືຂະຫຍາຍຖານລາຍຮັບ ເພື່ອໄດ້ງົບປະມານມາກໍ່ສ້າງພື້ນຖານໂຄງລ່າງ, ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດ ແລະ ສະພາບການຂາດແຄນພະລັງງານໃນລະດູແລ້ງ. ດ້ວຍເຫດນັ້ນ, ລັດຖະບານຈຶ່ງມີຄວາມຈຳເປັນຕ້ອງມີການທົບທວນຄືນບັນດານະໂຍບາຍຕ່າງໆຄືນໃໝ່ ເພື່ອໃຫ້ແທດເໝາະກັບສະພາບພາຍໃນ, ພາກພື້ນ ແລະ ສາກົນ ທີ່ມີການປ່ຽນແປງ, ໂດຍສະເພາະການທົບທວນນະໂຍບາຍທາງດ້ານພາສີ, ອາກອນ, ຄ່າສຳປະທານ ເພື່ອເຮັດໃຫ້ການລົງທຶນໃນແຫຼ່ງຜະລິດເພື່ອຂາຍໄຟຟ້າໃຫ້ພາຍໃນມີຜົນຕອບແທນຕໍ່ການລົງທຶນດີກວ່າຂາຍໄປຕ່າງປະເທດ, ແຕ່ລາຄາໄຟບໍ່ສູງ, ລວມທັງນະໂຍບາຍເພື່ອນຳໃຊ້ທ່າແຮງແຫຼ່ງພະລັງງານສະອາດ ໃຫ້ກາຍເປັນເຄື່ອງຈັກຂັບເຄື່ອນການຫັນເປັນອຸດສາຫະກຳ, ເຊິ່ງຈະເປັນພື້ນຖານຂອງເສດຖະກິດທີ່ເຂັ້ມແຂງ ແລະ ຍືນຍົງຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານໃນໄລຍະໃໝ່.